ທ່ານຜູ້ຊົມມາເບິ່ງວິນາທີຊີວິດຂອງປະທານາທິບໍດີໂດນັລ ທຣຳເນາະ ມື້ວານນີ້ໄດ້ເກີດເຫດລອບຍິງທາງໂດນັລ ທຣຳ ຢູ່ທີ່ທາງທຳນຽບຂາວ ທ່ານຜູ້ຊົມ. ກໍຄືເຫດການນີ້ແມ່ນເກີດໃນວັນທີ 25 ເມສາ 2026 ທີ່ຜ່ານມາເນາະ ກໍຄືມີການຈັດງານລ້ຽງໃຫ້ຜູ້ສື່ຂ່າວເນາະ ຢູ່ທີ່ທາງໄວເຮົາ ຫຼືວ່າທຳນຽບຂາວເນາະ. ຫຼັງຈາກທີ່ມີການຮັບປະທານອາຫານຄ່ຳກັນນີ້ ກໍໄດ້ເກີດເຫດການເຮັດໃຫ້ທາງຜູ້ເຂົ້າຮ່ວມງານກວ່າ 2,000 ຄົນນີ້ຕ້ອງໄດ້ແຕກຕື່ນເນາະ ກໍຄືໄດ້ມີສຽງປືນເນາະ ຄາດວ່າຈະເປັນການລອບຍິງທາງໂດນັລ ທຣຳເນາະ. ແລະ ຫຼັງຈາກເກີດເຫດການໂຕນີ້ແມ່ນທາງໜ່ວຍຂ່າວກອງລັບຂອງສະຫະລັດອາເມລິກາເອງກໍຕ້ອງໄດ້ມີການເຂົ້າໄປຄວບຄຸມສະຖານະການ ແລະ ນຳໂດນັລ ທຣຳ ພ້ອມພັນລະຍາ ແລະ ຮອງປະທານາທິບໍດີ ເຈດີ ແວນເນາະ ອອກຈາກພື້ນທີ່ ແລະ ຫຼັງຈາກນັ້ນກໍໄດ້ມີການຕິດຕາມນຳຈັບມືປືນທີ່ເຂົ້າມາຍິງໃນງານໂຕນີ້ເນາະ. ຫຼັງຈາກນັ້ນກໍໄດ້ພົບເຫັນຊາຍຜູ້ຕ້ອງສົງໄສເປັນຊາຍອາຍຸ 31 ປີ ເປັນຄົນລັດແຄລິຟໍເນຍ ທ່ານຜູ້ຊົມ. ທາງເຈົ້າໜ້າທີ່ໄດ້ພົບເຫັນອາວຸດປືນເນາະ ໃນນຳຊາຍຄົນນີ້ເນາະ ກໍເລີຍຕ້ອງໄດ້ມີການຈັບກຸມໂຕເພື່ອຈະໄປສືບສວນສອບສວນຕໍ່ໄປເນາະ. ຕໍ່ເຫດການນີ້ກໍຕ້ອງໄດ້ເຮັດໃຫ້ງານດິນເນີໃນຄ່ຳຄືນນີ້ກໍຕ້ອງໄດ້ຍົກເລີກໄປເນາະ ທ່ານຜູ້ຊົມ ແລະ ເປັນຄວາມກັງວົນຕໍ່ຄວາມປອດໄພເນາະ ເພາະວ່າງານລະດັບປະເທດແບບນີ້ຍັງມີເຫດການແບບນີ້ເກີດຂຶ້ນເນາະ. ແລະ ຫຼັງຈາກເກີດເຫດການໂຕນີ້ກໍຄືທາງໂດນັລ ທຣຳ ເອງກໍໄດ້ມີການໂພສລົງໂຊຊຽວຍ້ອງຍໍທາງເຈົ້າໜ້າທີ່ ກໍຄືວ່າທາງເຈົ້າໜ້າທີ່ນີ້ເຮັດວຽກໄດ້ໄວເນາະ ແລະ ກ້າຫານເນາະ. ແລະ ເຫດການນີ້ກໍເຮັດໃຫ້ມີເຈົ້າໜ້າທີ່ບາດເຈັບເລັກນ້ອຍໜຶ່ງຄົນເນາະ ເພາະວ່າໄດ້ຖືກກະສຸນເນາະ ຍິງເຂົ້າໄປໃນໝ່ອງທີ່ວ່າເປັນຊຸດເກາະ ທ່ານຜູ້ຊົມ ແຕ່ວ່າກໍປອດໄພດີເນາະ. ໂອ້ ເຫດການໂຕນີ້ກໍທາງພໍ່ໃຫຍ່ທຣຳເຮົາກໍເກືອບເນາະ ເກືອບສູ່ຂີດໄປເລີຍ. ຍັງໂຊກດີເນາະ ທີ່ວ່າດວງກໍຖືວ່າຍັງແຂງເຕີບເນາະ.